າຕ່າງກັນ. ໄປ ສອງຄົນຊ່ອຍກັນໂຕນີ້. ເຮີ້ຍ ຄືກອບໆ ສອນກັບແມ່ພັດເນາະ. ໂດຍ ນີ້ ຊື່ສອນຄືກັນ. ໂດຍ ໂດຍ ຂອບໃຈຫຼາຍໆເດີ ທັງພໍ່ສອນ ແລະ ເອື້ອຍພັດວ່າ ແມ່ພັດ ແມ່ພັດ ຂໍໃຫ້ຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ. ໂອ້ຍເນາະ ເອົາ ຕອນນີ້ກະມາຮອດມາເຖິງພີ່ນ້ອງເນາະ ເພາະວ່າບ່າວບຸນໄດ້ໄປຊື້ວົງກົບເນາະ ມາກະກຽມໄວ້ໃຫ້ຊ່າງ ເພາະວ່າບ່າວບຸນມີງົບທີ່ວ່າມາແຈ້ງມື້ນັ້ນແຫຼະເນາະ ທາງພໍ່ສອນກັບແມ່ພັດຊະນີເນາະ ໄດ້ຝາກເງິນມາຈຳນວນໜຶ່ງ 100 ດອນເນາະ ມື້ນັ້ນແຫຼະ. ແລ້ວທີນີ້ກະບ່າວບຸນເລີຍເອົາເປັນວົງກົບເນາະ ຊື້ວົງກົບມາ ວົງຢືນວົງໜຶ່ງ ແລ້ວກະວົງຂອງຢ້ຽມສີ່ວົງເນາະ ລວມທັງໝົດເປັນຫ້າວົງ ວົງລະ 300,000 ກີບເນາະ ກະຫ້າວົງນີ້ກະຕົກຢູ່ 1,500,000 ເນາະ ກະຍັງເຫຼືອຢູ່ 500,000 ກີບເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ເອົາ ພົບພໍ້ກັນຕອນຄ່ອຍຄ່ຳລົງແລງ. ໂອ້ ທາງນັ້ນກະກຳລັງສີເຂົ້າຢູ່ພີ່ນ້ອງເນາະ ສີເຂົ້າຫຶ້ນໆຢູ່ ໂຮງສີນ້ອຍລາວເນາະ. ສຽງແຊວໆຢູ່ເດ້ເນາະ ຊ່ວງຄ່ຳໆແລງໆເນາະ. ເອົາ ຈັ່ງໃດກໍຕ້ອງຂອບບຸນຂອບຄຸນທາງພໍ່ກັບແມ່ ພໍ່ສອນກັບແມ່ພັດເດີເນາະ ທີ່ໄດ້ຝາກເງິນມາຮ່ວມສົມທົບກັບເຮືອນອາເຈືອງເນາະ. ຈັ່ງໃດກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ໃຫ້ພໍ່ກັບແມ່ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ອາຍຸໝັ້ນຂວັນຍືນເດີເນາະ. ປີໃໝ່ຊິມາຮອດນີ້ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງທັງພໍ່ກັບແມ່ກັນເນາະ. ອ້າວ ສາທຸເນາະ. ໄປ ຈັ່ງໃດກໍໃຫ້ອາເຈືອງເພິ່ນມາຍົກຍໍກ່ອນພີ່ນ້ອງ ລົດມັນໄປໄດ້ແຕ່ຊ່ຳນີ້ເນາະ. ແກ່ມາກັນພຸ້ນແຫຼະ ເຊໂປນພີ່ນ້ອງເອີຍ. ໄປຊະ ດຽວໄປເອີ້ນອາເຈືອງມາຍົກອັນນີ້ກ່ອນພີ່ນ້ອງເອີຍເນາະ ວົງກົບກ່ອນ ໄປ. ໂອ້ຍເນາະ ຜູ້ເພິ່ນເລີກກັນໄດ້ທາງນີ້ ເປັກໄດ້ໄດ້ເນາະ ໄດ້ເວລາແລ້ວ. ໂອ້ຍ ວາງມືແລ້ວມື້ນີ້ເນາະ ທາງຊ່າງປືດເຮົານີ້ ວາງໄດ້ ມືຕໍ່ ຮະ ໄດ້ ມື້ນີ້ໄດ້ຫຼາຍແລ້ວ ມື້ ມື້ໄດ້ຫຼາຍບໍ່? ໂອ້ ມື້ເຈົ້າເຮັດແລ້ວຮູບ ເຈົ້າເຮັດຮູບຮ່າງແລ້ວມື້ນະ ມື້ເຫັນຮູບຮ່າງເນາະ. ເປີດຊານຳກົບໄມ້ຊື່ດອກ. ບໍ່ໃຫ້ເອົາເຈືອງກົບໃຫ້ບໍ່? ເຈືອງກໍຊ່ອຍ ໂອ້ ເຈືອງຊ່ອຍດີໄດ້ ບໍ່? ໂອ້ ເຈືອງຊ່ອຍດີໄດ້ ເບົາແຮງບໍ່ຫຼາຍໄດ້. ໂອ້ ເອົາ ເຈືອງໄດ້ກົບໄມ້ ບໍ່? ແມ່ນບໍ່ເລີຍ ເອົາບໍ່ໄມ້ເສັ້ນນີ້. ໂອ້ ຄັນໄດ້ເຈົ້າຂອງເຮືອນແບບວ່າເຈືອງນີ້ ຈັກສິ ບັກສິບ. ເອົາລົງມາພີ້ກ່ອນຊັ້ນເນາະ ລົງມາພີ້ກ່ອນເຈືອງ. ຕີຄົນຍັງປານນັ້ນກໍໄດ້ ມີແຕ່ເອົາຈັກຫັ້ນລົງ. ໂດຍ ລົງມາພີ້ກ່ອນ ລົງມາພີ້ກ່ອນ. ຄັນໄດ້ເຈົ້າຂອງເຮືອນແບບວ່າເຈືອງກໍໄດ້. ຊ່ອຍຫຼາຍຢ່າງເນາະ. ໂອ້ ໂອ້ ຄັກແຫຼະ. ລາວກໍຢາກຢູ່ເນາະ ແມ່ນຄວາມລາວ ຂ້ອຍກໍບໍ່ໄດ້ຂູ່ລາວດອກ ຂ້ອຍກໍມີແຕ່ເວົ້າວ່າ ຄັນໂຕບໍ່ຢາກຢູ່ກັນ ແນວມັນແຫຼະ ເວົ້າແນວຢາກໄດ້. ບໍ່ຊ່ອຍກັນ. ເອົາ ດີໄດ໋ ບາງຫຼັງກໍເຈົ້າຂອງບໍ່ຊ່ອຍແລ້ວກໍມີໄດ໋. ແມ່ນ ແບບວ່າແບບບໍ່ຈັບບໍ່ບາຍເລີຍນະ. ໂອ້ຍ ກໍ ຖ້າແຕ່ເຮົາບອກຫັ້ນນະ ມີໄດ໋ ໄປເຂົາກໍເນາະ ຢູ່ຊື່ໆ ເຮົາຊື້ແລ້ວກໍເຈົ້າເອົາລົງ ເຂົາເວົ້າແນວນັ້ນແຫຼະ. ມຶງຊື້ແລ້ວ ເຮົາຈ້າງແລ້ວເຈົ້າ. ບອກອາເຈືອງຢູ່ ບອກວ່າຄັນໂຕບໍ່ຊ່ອຍກັນ ກັນມ້າງອອກເດ້. ໂຕຈະຈູ ເຈົ້າຈະນອນໄວ້ ໂຕຊ່ອຍກັນນະ. ຊ່ອຍລາວແລ້ວບໍ່? ເສຍແລ້ວກໍເຈົ້າເອົາລົງພໍດີແລ້ວ ຊັ້ນລະກັນມ້າງອອກ. ເຮັດອັນນັ້ນກໍເຮັດນະ ເຂົາຈ້າງ. ບອກແບບນັ້ນ. ເອົາເນາະ ໂອ້ ມີນ້ຳໃຈ ຫາກັນປູໄດ້ເຄິ່ງໜຶ່ງເນາະ. ໂອ້ ລາວຊ່ອຍໝົດ. ຊ່ອຍໝົດ. ໂດຍ ອັນໄມ້ເສັ້ນນີ້ແມ່ນເບິດເລີຍຕິ? ແມ່ນເບິດເລີຍ ເຈືອງເຮັດນະ. ງາມ ງາມກໍງາມເຮືອນເຮົາລະ ເນາະ ຂີ້ຮ້າຍກໍຂີ້ຮ້າຍເຮືອນລາວເນາະ. ຄັກຢູ່ເດ້ນີ້. ອັນວ່າຍັງເຫຼືອອັນວ່າຜົນແຂ້ວມັນບໍ່ເປັນລະຫວາ? ເປັນ. ເນາະ ເຈົ້າເນາະ. ຍັງພົນຂ້ຽວບໍ່ເປັນເນາະ. ເອົາ ເກັບລະອຸປະກອນກ່ອນເນາະ ເກັບແລ້ວກ່ອນຊະ ດຽວຈັ່ງພຸ້ນລະໄປ ອັນນີ້ກ່ອນ ໄປຍົກເອົາວົງກົບພີ່ນ້ອງເອີຍເນາະ ຊື້ວົງກົບມາ. ມື້ນີ້ໜ້າຈະໄດ້ຕັ້ງວົງກົບບໍ່? ເອີ ໄດ້ຕັ້ງລະມື້. ອໍ ຕອນແລງ. ເອີ ໂອ້ ມີແຕ່ພົນອັນນັ້ນດຽວນີ້ ເປັກພີ່ນ້ອງເອີຍ ຮອດເວລາເພິ່ນເປັກເດ້ນີ້ນະ. ເວລາເພິ່ນເປັກເນາະ ເອົາ ມື້ອື່ນໄດ້ຕັ້ງວົງກົບທາງຊ່າງພຸ້ນນະ ພໍດີລະເນາະ ບ່າວບຸນກໍຊື້ວົງກົບມາພໍດີ. ໄປເຈີງໄປ ສະບາຍດີ ສະບາຍດີເນາະ. ເອົາໄວ້ຊ່າງເພິ່ນກ່ອນຊະເນາະ ດຽວມັນຊິເຫ່ຍ. ໄປແບກເອົາວົງກົບແລ້ວເຮົາບັດນີ້. ໂອ້ ຫ້າອັນ. ເອົາໃສ່ສາເລັງໂລດບໍ່? ໃສ່ສາເລັງໄດ້ບໍ່? ໃສ່ສາເລັງມາໂລດນີ້. ແບກເອົາບໍ່? ນະ ມາສອນມາພີ້ພໍດີບໍ່? ແມ່ນບໍ່? ວ້າຍ ມາເຖິງຈັງຫວະໄດ໋ນີ້ເນາະ. ສອນເອີຍ ໄປໃສສອນ? ເອີຍ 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 ເອີຍເນາະ. ໂດຍ ມາແກ້ເຊືອກກ່ອນ. ໂດຍ ນີ້ແຫຼະ ສອນມາພໍດີ ຈະໄດ້ຜູ້ຊ່ວຍ. ຫ້າວົງເນາະ ຕົວນີ້ສີ່ ອັນນີ້ໄດ້ແຕ່ວົງກ່ອນພີ່ນ້ອງເອີຍ. ໜ້າແຕ່ອີຊ່ວຍຢູ່ໜຶ່ງ. ສະບາຍດີ ສະບາຍດີ ສະບາຍດີເນາະ. ຄືຊ່ອງນັ້ນນະ ສະບາຍດີ. ມາ ໂອ້ ໄດ້ບໍ່ ໄດ້ບໍ່? ບໍ່ໜັກປານໃດດອກ. ມັນງາມເລີຍບໍ່? ງາມໆເລີຍເດ້. ໂອ້ຍ ໜ້າຕ່າງກະ ໄປ ຕອນນີ້ລົງມາບັດນີ້. ເອົາລົງມາຕັ້ງເລີຍກໍໄດ້ ອັນໜຶ່ງ ຕັ້ງ ດຽວຈັ່ງເອົາໄປກໍໄດ້ ສອນມາ. ໂອ້ຍ ຂຶ້ນໄດ້ບໍ່? ໄປ ໄປ ຈະເອົາໄປກ່ອນເນາະ. ໂດຍ ໄປ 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 ເພິ່ນໃຫ້ໄປໄວ້ພຸ້ນລະ ໄວ້ ເພາະວ່າມື້ອື່ນເພິ່ນກໍເຮັດໄດ້. ດຽວສອນມາພໍດີເນາະ ໂດຍ ໄດ້ຜູ້ຍົກຍໍນຳພໍດີ. ໂອ້ ໄວ້ປ່າກ້ວຍ ຜູ້ໃຫ້ຈ້າງປຶດລາວໄປຫາ. ໂອ້ຍ ຜີບ້າດອກ. ຮະ 300,000 ແມ່ນ. ພໍດີລົງເຊໂປນກໍເລີຍແວະຊື້ຢູ່ພຸ້ນເລີຍ. ໄປ ໄປ ໄປເນາະ ໄປ ລົດ ໂອ້ ຄັກດີ ສາເລັງແລ້ວເນາະ. ໂດຍ ຄັກໆໆໆ ພີ່ນ້ອງເອີຍ. ເອົາວົງມາກ່ອນ ໃບນີ້ແຫຼະເນາະ ໜ້າຈະທັງບໍ່ສ່ຽງ ເພາະວ່າບ່າວບຸນຍັງເຫຼືອຕັ້ງແຕ່ 500,000 ໜຶ່ງ ງົບໂຕອັນນີ້ນະ. ໂອເຄເນາະ ໄປຢືນບາດ ມາແລ້ວ ມາແລ້ວ. ເພາະວ່າມື້ອື່ນເພິ່ນຊິໄດ້ຕັ້ງວົງກົບແລ້ວເດ້ເນາະ ຊິໄດ້ຕັ້ງວົງກົບ ຊິໄດ້ວຽກຫຼາຍຢູ່ ທາງຊ່າງເພິ່ນເນາະ. ເອົາເງິນນີ້ໄດ້ໄປຊື້ເລກເດີມື້ນີ້. ເອົາເງິນຫັ້ນໄປຊື້ເລກບໍ່? ເງິນເຮັງຈັງເນາະ. ໄດ້ ມັນເວົ້າຊື່ເຈົ້າບໍ່ ຊ່ວຍນັ້ນເວົ້າ. ເຮັດຫຍັງກິນ? ໂອ້ຍ ເຮັດໄປຕົວນ້ອຍ. ອັນນີ້ກ່ອນ ມື້ອື່ນເພິ່ນກໍເລີ່ມເອົາຂຶ້ນແລ້ວ. ໄປ ວົງສຸດທ້າຍ. ສຸດທ້າຍແລ້ວ ສຸດທ້າຍແລ້ວ. ຊ່າງປືດເມົາແລ້ວ. ຮະ? ຊ່າງປືດເມົາແລ້ວ. ເມົາແລ້ວບໍ່ຊ່າງປືດນີ້? ໂດຍ. ບໍ່ໄດ້ມາຢ້ຽມນານພັກອີກຕິຊິດອກ. ຫາມບໍ່ຕົວນີ້? ຫາມ. ຫາມຕົວນີ້ເນາະ. ຕົວນີ້ສອງແຮງ. ອ່ະ ໄປ ສອງຄົນຊ່ອຍກັນຕົວນີ້. ສາມຄົນພຸ້ນໄດ໋ນີ້ ບ່າວຈັນພ້ອມນີ້ເນາະ. ນີ້ບ່າວຈັນພ້ອມ. ຄຸຍເປົ່າຫຍັງ? ກູຈະຍິ້ມແມ່ຫາເລື່ອງຍິ້ມ. ອ້າວ ເອົາຂຶ້ນເທິງໄດ້ບໍ່? ບໍ່ ໄວ້ນີ້ແຫຼະ ດຽວເອົາຂຶ້ນເປົ່າ. ຍັນວ່າ ດອກຈະເປົ່າ. ຈະປິ່ນໄປປິ່ນມາຢູ່ໃນ ບໍ່ຂຶ້ນມາທາງພີ້ ລອງເປົ່າ. ຍັນວ່າເອົາຂຶ້ນເທິງໄດ້ບໍ່ ຈັ່ງສະບາຍ ມື້ອື່ນບໍ່ຕ້ອງຂົນ. ໂອ້ ຂຶ້ນໄວ້ຫັ້ນແຮງງ່າຍ. ໂອ້ ຜົມ ປູພື້ນແລ້ວລະວ່າ. ຕອນມີນັກກ້າມມານີ້ ນັກກ້າມເດ້ ນັກກ້າມສອນນະ. ດຽວນີ້ນັກກ້າມສອນ ກ້າມຈະຈ່ອຍເນາະ. ເນາະ ແຕ່ກີ້ກ້າມໃຫຍ່ເນາະ ດຽວນີ້ບໍ່ມີກ້າມດຽວນີ້. ເພາະວ່າຍາມກົດມັນເດ້ ກົດມັນ ມັນໃສ່ແຮງຫຼາຍ. ເພິ່ນບໍ່ ຄືເພິ່ນເວົ້ານະ ເອົາແຮງເດ້ ເອົາແຮງໄປເບິດເດ້. ເອົາແຮງໄປເບິດແລ້ວ. ມັນກໍເຫຼືອໆສ່ຳນັ້ນເນາະ. ແຕ່ຫຸ່ນມັນດີເດ້ດຽວນີ້ນະ. ກຳລັງຜອມພຽວ. ເອົາ ເອົາ ເອົາແຮງ. ກັບກ່ອນ ກັບແລ້ວບໍ່? ໂດຍ ມື້ອື່ນພໍ້ກັນເນາະ. ຄັກບໍ່ແຈ່ວເນາະ? ຄັກເດ້ ເອົາບໍ່ໄດ້ ເຮົາໂລດເຂົ້າຫ້ອງນ້ຳຕະຫຼອດ. ເອົາ ມັນບໍ່ໄຫວດີເດ້. ເຈົ້າບໍ່ກິນເຫຼົ້າຄືຂ້ອຍ ເຈົ້າກິນເຫຼົ້າຄືຂ້ອຍ ຟ້ອງເຈົ້າ. ຍັງກິນເຫຼົ້າບໍ່ເປັນຫຍັງບໍ່? ບໍ່ ມັນຊິແຂງແຮງກວ່າເດີມ. ມັນລົດໄດ້ກິນເຫຼົ້າ. ມັນຊິບໍ່ເຜັດແມ່ນບໍ່? ໄຟຟ້າເຫັນໄດ້ໃຊ້ໂຊລາເຊວບໍ່? ຕໍ່ນຳເພິ່ນນີ້ເດ້ ຕໍ່ນຳເພິ່ນແນວມາໃຊ້ກ່ອນເນາະ. ຕໍ່ໄປຫັ້ນແຫຼະ. ເພາະວ່າພຸ້ນແຫຼະ ຫຼັງຈາກແລ້ວພຸ້ນແຫຼະ ຈັ່ງໄດ້ເບິ່ງເສຍຫຍັງກັນເນາະ. ເສຍຄ່າຟືນຄ່າໄຟກັນ. ຊ້ອມໄວ້ ຊ້ອມໄວ້ ຈັ່ງໄດ້ໄດ້ລູກ. ໃກ້ໄດ້ເນາະ ໃກ້ໄດ້ຄັບ. ໂອ້ ຄືໄດ້ເນາະ. ໂອ້ ຊ້ອມໄວ້ ຊ້ອມໄວ້ ຊ້ອມໄວ້. ລົດກໍໄດ້. ແລ້ວຍັງແຕ່ເມຍເດ້ ຍັງແຕ່ເມຍ. ເມຍ ເມຍໄດ້ແລ້ວ ແຕ່ຍັງບໍ່ທັນເປີດໂຕເນາະ. ໄດ້ ໄດ້ ໄດ້. ຍັງເອົາໃສ່ຊຸ່ມໄວ້ຢູ່. ຍັງໃສ່ຊຸ່ມໄວ້ຢູ່. ມາເນາະ ຮຽບຮ້ອຍແລ້ວໄດ໋ ບາດທີນີ້ ວົງກົບມາຮອດແລ້ວ ກົບງາມໆເລີຍເນາະ. ໂອ້ຍ ນັ່ງກ່ອນບາດນີ້. ງາມບໍ່ສອນ? ຮະ ງາມບໍ່ສອນເນາະ? ຊິເອົາວົງກົບກ່ອນ ເພາະວ່າມື້ອື່ນຊ່າງເພິ່ນຊິໄດ້ດຳເນີນການແດ່ເດ້. ໂດຍ. ເນາະ ເພິ່ນປູແລ້ວບໍ່ໄດ້ບໍ່ນີ້? ຍັງ. ເອົາຂຶ້ນໄວ້ຊື່ບໍ່? ໂດຍ. ລູກຕິ່ງກໍມາແລ້ວເນາະ. ໂດຍ. ລູກຕິ່ງກໍມາແລ້ວ ກົບ ເພາະວ່າວົງກົບນີ້ມື້ອື່ນເພິ່ນຊິໄດ້ຢາຍເສັ້ນ ແລ້ວເພິ່ນຊິໄດ້ໃສ່ເລີຍ. ໂດຍ. ເພາະວ່າງົບໄມ້ໂຊດົງໂຊດາກໍທາງບໍ່ຊຽງເນາະ ແລ້ວກໍເປັນພວກຫຼັງຄາເນາະ. ໂດຍ. ຖືວ່າມາຮຽບຮ້ອຍພີ່ນ້ອງເອີຍ. ມາຄົບແລ້ວບາດນີ້ ກະດີໃຈນຳເນາະ ທີ່ວ່າງົບມັນມາຄົບແລ້ວ. ໂດຍ. ນີ້ແຫຼະ ອັນນີ້ຄືງົບທີ່ບ່າວບຸນມາແຈ້ງມື້ນັ້ນ. ໂດຍ ເນາະ ບ່າວບຸນກໍຊື້ວົງກົບມາ. ເອົາ ລູກບ່າວບຸນ. ຮະ? ເອົາ ໃສ່ເຮີ້ຍ ເຮີ້ຍ. ຄືກົບ ກົບ. ເອົາ ນັ່ງ ນັ່ງ ເບິ່ງ ເບິ່ງ ເບິ່ງດູ. ຢ້ານແລ້ວ ເບິ່ງ. ເອົາບໍ່ ສອນ ເອົາບໍ່ ມື້ໃດຊິເອົາ? ໂອ້ຍ ເຂົາບໍ່ມີຜູ້ເອົາ. ຢາກໄດ້ລູກໄດ້ນີ້. ສະແດງວ່າມີແລ້ວເນາະ. ໂດຍ. ອັນຫັດອຸ້ມໄວ້ນີ້ ສະແດງວ່າມີແລ້ວນີ້. ແມ່ນ. ນີ້ໃຊ່ ໄປຫຼິ້ນຢູ່ໃສ. ກຳລັງນະ ຕອນນີ້ກຳລັງ ສວນມັນ. ຮຽກວ່າສາວສວນມັນຈັກ. ຮະ? ສາວສວນມັນຈັກ. ສວນມັນໃສ? ຈັກແລ້ວ ໄປສົ່ງແຮງ ຢ້ານວ່າມີຜູ້ສາວຫຼາຍ. ແມ່ນບໍ່? ມີຢູ່ນະ ແຕ່ວ່າເລືອກໄດ້ນີ້ນະ ເພາະວ່າ ໂດຍ ໄດ້ຍິນເວົ້າວ່າລູກນາຍບ້ານຝັ່ງນັ້ນພຸ້ນໃດມັກ ແມ່ນບໍ່? ໃຜເວົ້າ? ບໍ່ແມ່ນບໍ່? ລູກເຂົາມີເຂົາໃຊ້ແລ້ວ. ເອົາ ຍັງບໍ່ມີເນາະ. ເຂົາກໍຊິເອົາຜົວແລ້ວ. ໂອ້ ຊິເອົາແລ້ວ. ບໍ່ເວົ້າແນວນັ້ນ. ເອົາ ເວົ້າຫຍອກນີ້ແຫຼະເນາະ. ໂດຍ. ຂ້ອຍກໍໄດ້ຍິນເພິ່ນເຂົາແຊວມາຄືກັນເນາະ. ໂດຍ. ຂ້ອຍກໍແຊວເຈົ້າຄືນບາດນີ້. ເອົາເນາະ ກະມື້ນີ້ກໍຊື້ວົງກົບມາໃຫ້ພີ່ນ້ອງເອີຍ ສີ່ວົງ ຫ້າວົງ ສອງວົງຢືນເນາະ. ກະຕໍ່ໄປກໍມີແຕ່ວ່າຊ່າງເພິ່ນດຳເນີນການ ມື້ອື່ນນີ້ແບບຊິໄດ້ຫຼາຍຢ່າງຢູ່ແລ້ວວ່າ. ມື້ນີ້ເຫຼົາໄມ້ບໍ່ເຈົ້ານະ? ແມ່ນ. ເອີ ຈົນໂພງໝົດມື. ບໍ່? ກຳແໜ້ນບໍ່? ໂດຍ. ສະແດງວ່າຢ້ານມັນນັ້ນນະນີ້. ໂດຍ ຢ້ານມັນປິວ. ປວດແຂນໂລດນີ້. ໂດຍ. ເວລານອນນີ້ ເພາະວ່າເຮົາເຫຼົາແອດ ເຮົາງຶງຂຶ້ນຊີ້ເດ້. ໂດຍ. ຍົກຂຶ້ນຊີ້ເດ້ ເພາະວ່າຄົນບໍ່ເຄີຍເຫຼົາໄມ້ ຫຼືວ່າກົບໄມ້ນີ້ ເຮົາໝົດແຫຼະເຫຼົາ. ມັນຊິອັນວ່າປວດແຂນພີ່ນ້ອງເອີຍເນາະ. ໂດຍ. ໜັກເດ້. ອັນຍິ່ງທຳມະດານີ້ເປັນກົບຕົວນ້ອຍ ຖ້າເປັນກົບຕົວໃຫຍ່ນີ້ແຮງໜັກກວ່ານີ້. ໂດຍ. ຖືວ່າທຳມະດາຢູ່ນີ້ເນາະ. ເອົາເນາະ ກະມີແຕ່ສຸດທ້າຍນີ້ກໍໃຫ້ທາງອາເຈືອງເນາະ ຝາກ ໂດຍ ຂອບຄຸນຂອບຄຸນທາງພໍ່ກັບແມ່ເພິ່ນອີກຄືເກົ່າເດີ. ໂດຍ. ພໍ່ສອນກັບແມ່ພັດເນາະ. ໂດຍ. ນີ້ຊື່ສອນຄືກັນ. ໂດຍ. ໂດຍ. ຂອບໃຈຫຼາຍໆເດີ ທັງພໍ່ສອນ ແລະ ເອື້ອຍພັດວ່າ ແມ່ພັດ ແມ່ພັດ ຂໍໃຫ້ຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ສາທຸ. ສາທຸເດີເນາະ. ໂດຍ. ເອົາເນາະ ກໍມີແຕ່ວ່າຊ່ອຍຊ່າງເພິ່ນເນາະ. ໂດຍ. ອັນໃດເຮົາພໍເຮັດໄດ້ເຮົາກໍເຮັດໄປເນາະ ເຮົາຊິໄດ້ຝຶກຝົນ ເພື່ອແບບວ່າພາຍພາກໜ້າ ບາງເທື່ອເຮົາໄດ້ໄປເປັນລູກມືເພິ່ນເດ້. ໂດຍ. ໄປເປັນລູກມືເພິ່ນກໍໄດ້ຄືກັນ. ໂດຍ. ເຫຼົາໄມ້ຢ່າງດຽວນີ້ໄດ້ເດ້ເນາະ. ໄປຮັບຈ້າງນຳ ເປັນລູກມືເຫຼົາໄມ້ເຫຼົາຕອກໃຫ້ຊີ້. ໂດຍ. ເຮົາກໍຮຽນຮູ້ໄປຫັ້ນແຫຼະ ອັນໃດເຮົາບໍ່ເຄີຍເຮົາກໍຮຽນຮູ້ໄປເນາະ. ໂດຍ. ມັນບໍ່ມີໃຜເປັນມາແຕ່ເກີດຄືເວົ້າຫັ້ນແຫຼະ. ໂດຍ. ໃຜກໍຄືກັນ ຕ້ອງຮຽນຮູ້ໄປນຳກັນ. ໂດຍ. ຮຽນຮູ້ຝຶກຝົນເນາະ ແຕ່ລະສິ່ງແຕ່ລະຢ່າງ. ກ້ຽງຢູ່ຕິເຫຼົາໄມ້ກະ? ເກັ່ງແລ້ວດຽວນີ້ ເປັນແລ້ວ. ກ້ຽງຢູ່ເນາະ. ໂດຍ. ບໍ່ມີສຽນຕິເວລາ? ໂດຍ ບໍ່ມີ. ໃຫ້ໄປ ເອົາໝົດແລ້ວ. ໄປເບິ່ງ ໄປເບິ່ງໃໝ່ພີ່ນ້ອງເອີຍ ຈັ່ງໃດເນາະ. ຍັງເຫຼືອບໍ່ໄດ້ຫຼາຍເດ້ນີ້ເນາະ. ໂດຍ ຍັງໜ້ອຍ. ແມ່ນບໍ່ເລີຍໄມ້ເສັ້ນນີ້ເນາະ. ໂດຍ. ຕົວນີ້ແບບ ເຊັບມັນເນາະ ມັນ ໄມ້ມັນ ໄມ້ມັນດຳ. ໄມ້ມັນດຳເດ້ ໄມ້ອັນນ່າ. ໂດຍ. ເຮົາຕາກຝົນນີ້ນະ. ໂດຍ. ໄມ້ຕາກຝົນມັນເປັນໄມ້ແຫ້ງແລ້ວນີ້ ໄຄຢູ່. ໂດຍ. ຄືຊິແມ່ນໄມ້ກຸງບໍ່ຕົວນີ້ເນາະ? ແມ່ນບໍ່ຈັກ ໄມ້ກຸງບໍ່ຈັກ. ນີ້ກໍເຮົາແຫຼະເຮົາຕົວນີ້. ກໍເຫຼືອບໍ່ຫຼາຍເນາະ. ໂດຍ ປະມານ 10 ລູກຫຼາຍ ບໍ່ຮອດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ອັນແປ້ນນີ້ເຫຼືອເທົ່າໃດ? ແປ້ນ ເຫຼືອສາມແຜ່ນ ສາມແຜ່ນ ສາມແປ້ນ. ອັນຍັງບໍ່ໄດ້ເຫຼົານີ້ນະ. ອໍ ຫຼາຍ ພໍຢູ່ບໍ່ແປ້ນເນາະ? ເບິ່ງ ພໍຢູ່ ແບບຍັງບ່ອນເຂົາຕໍ່. ຢູ່ເທິງກໍຍັງ. ບໍ່? ໂດຍ. ເນາະ ໄປຂຶ້ນເບິ່ງເທິງໆດູພີ່ນ້ອງເອີຍ ເພາະວ່າຍັງບໍ່ໄດ້ຂຶ້ນເບິ່ງຢູ່ ເບິ່ງເພິ່ນປູໄປຮອດໃສເລີຍ. ປະກອນຊ່າງກັບເພິ່ນ ເກັບໄວ້ນີ້ເລີຍ. ໂອ້ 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 ຄັກແທ້ອາເຈືອງບັດນີ້ ງາມເນາະ. ໂດຍ. ໂອ້ ແໜ້ນໜາ ຄັກແລ້ວ ຄັກແລ້ວ. ແປ້ນໂຕນີ້ງາມ ແປ້ນໂຕນີ້. ໂດຍ. ຄືແປ້ນຂີ້ເຫຼັກເນາະໂຕນີ້. ຈັ່ງວ່າຈັກແມ່ນໄມ້ຫຍັງໂຕນີ້ເນາະ ເປັນສີງາມຢູ່. ໂອ້ ໂຕນີ້ໂຕຕໍ່ມາຢູ່ພີ້ບັດນີ້ເນາະ. ໂດຍ. ໂຕຕໍ່ນີ້ຄ້າຍໆລາວຊິເອົາໄວ້ມຸມນີ້. ໂດຍ. ເອົາໄວ້ມຸມໃນເນາະ ເພື່ອບໍ່ໃຫ້ມັນໂຊ. ອັນນີ້ເປັນທາງນອກ. ພໍຢູ່ ຫຼາຍຢູ່ເນາະ. ມື້ອື່ນນີ້ທາງຊ່າງເພິ່ນວ່າຊິໄດ້ຢາຍເຊັນໃສ່ວົງກົບ ແລ້ວກະໂຄງເນາະ. ໂດຍ. ໂຄງ ຂຶ້ນໂຄງເລີຍ. ບໍ່ເຫິງ ຄັນເພິ່ນໄດ້ຂຶ້ນແລ້ວນະ ຄາວດຽວ. ໂດຍ. ຄາວດຽວກັນແລ້ວ. ອັນນີ້ເພິ່ນຍັງທັງເຮັດໄປນຳ ທັງເຫຼົາໄມ້ໄປນຳຊື່. ໂດຍ. ຖ້າວ່າເພິ່ນເຮັດຈວດຈາດບາດດຽວນີ້ ແປັບດຽວ. ອັນນີ້ເຫຼົາໄມ້ໄປພ້ອມ ເຮັດໄປພ້ອມເນາະ ຊີ້ແຫຼະນີ້. ເຮັດໄປນຳ. ໂອ້ ເພິ່ນປູນີ້ເພິ່ນເອົານີ້ຮັດບໍ່? ໂດຍ. ເພາະວ່າເພິ່ນ ເອົາໂຕນີ້ແຫຼະຮັດ ເພາະວ່າເພິ່ນຮັດອັນວ່າໃຫ້ມັນແໜ້ນເດ້. ໂດຍ. ເພາະວ່າມັນເປັນ ໃຫ້ມັນແໜ້ນ ມັນເປັນໄມ້ທີ່ວ່າໄມ້ດິບ. ໂດຍ. ແລ້ວມັນຍັງຊິຫ່າງຢູ່ເດ້. ໂດຍ. ເພາະວ່າຕອນເຮົາປູນີ້ໄມ້ມັນຍັງດິບເດ້ ດຽວມາແລ້ວມັນກະຊິຫ່າງອອກ ຫຼັງຈາກທີ່ວ່າມັນຫ່ຽວເນາະ. ໂດຍ. ຕອນນີ້ມັນຍັງບໍ່ຫ່ຽວກະຍັງຢູ່. ນີ້ລະຮັດແບບນີ້ ໃຫ້ເພິ່ນຮັດແບບນີ້ ດັນເຂົ້າກັບໂຕນີ້ບໍ່? ໂດຍ ດັນໂຕນີ້. ໂຕນີ້ໂຕຮັດເນາະ ໝູນເຂົ້າ ໝູນເຂົ້າ ເພິ່ນກໍເອົາຄີມຕິໝູນ. ໂດຍ. ຄີມ ເວລາເຮົານັ້ນມັນຈັ່ງນັ້ນເດ້ ຈັ່ງແໜ້ນເດ້. ເພາະເພິ່ນເອົາເຫຼັກງັດໂຕນີ້ເນາະ. ໂດຍ. ປະມານນີ້ ຕອກຮັດ ຕົວນັ້ນກໍຮັດມຸມນັ້ນ. ໂດຍ. ຮັດມຸມ ຫາມຸມເນາະ. ໂດຍ. ຮັດຫັ້ນ ຮັດເຂົ້າໄປ ມັນກໍແຈບງາມ. ທາງນີ້ບໍ່ລະບຽງ? ແມ່ນ. ທາງນີ້ກັ້ນນີ້ເຫລອ? ໂດຍ. ກັ້ນນີ້ກະບໍ່ໄດ້ມີຫ້ອງຕິ? ມີແບບເປັນຫ້ອງໃຫຍ່ຫ້ອງດຽວເລີຍເນາະ? ໂດຍ. ເພາະວ່າບໍ່ຈຳເປັນຕ້ອງມີຫ້ອງຢູ່ແລ້ວພີ່ນ້ອງ ເຮືອນຊ່ຳນີ້ນະ ຊ່ຳນີ້ກະເປັນຫ້ອງຫັ້ນແຫຼະ ເພາະວ່າມັນມີລະບຽງຫັ້ນເດ້ເນາະ. ໂດຍ. ຂ້າງໃນກໍເປັນຫ້ອງແຫຼະ. ມັນມີລະບຽງໝ່ອງນີ້ ລະບຽງທາງຂຶ້ນເລີຍນະ. ໝ່ອງນີ້ບໍ່? ແມ່ນ ຄືຊິແມ່ນຂ້າງນີ້ຕົວະ ຫຼືວ່າຂ້າງນີ້ບໍ່? ໃສ່ຜ້າກະຈາດບໍ່? ຫຶ? ໃສ່ຜ້າກະຈາດເນາະ. ຜ້າໄມ້ຊະລານີ້ແຫຼ້ວ. ຜ້າ ໂດຍ. ຊິໃສ່ຜ້າໄມ້ກະຈາດບໍ່? ໂດຍ. ຜ້າໄມ້ຊະລານີ້ແຫຼະ. ຖ້າຊິເປັນລະບຽງນີ້ບໍ່ແມ່ນເດ້ ວ່າບັນໄດມັນຂຶ້ນທາງນັ້ນເດ້. ໂດຍ. ບັນໄດຂຶ້ນທາງນັ້ນ ມັນຕ້ອງລະບຽງທາງນັ້ນເນາະ. ເພິ່ນຊິເຮັດເຕັມບໍ່ ຫຼືວ່າເຄິ່ງໜຶ່ງ? ໜ້າຈະເຄິ່ງໜຶ່ງບໍ່? ເຮັດປະມານຊ່ຳນີ້ແຫຼະຄັບ. ຮະ? ຊ່ຳນີ້. ຊ່ຳນີ້ເນາະ. ໂດຍ. ປະມານຊ່ຳນີ້ ເຄິ່ງໜຶ່ງ ຫຼືວ່າຊ່ຳນີ້? ໂດຍ. ບໍ່ ຊ່ຳນີ້ແບບເບື້ອງນັ້ນສະບາຍຢູ່. ໃຫ້ມັນກວ້າງແດ່ບໍ່? ໂດຍ. ຊ່ຳນີ້ ຊ່ຳນີ້ກໍໄດ້. ໂດຍ ໂດຍ ເນາະ ເອົາ ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ຂຶ້ນຢູ່ ຊິໄດ້ຂຶ້ນເຊົາແລ້ວ ພີ່ນ້ອງເອີຍເນາະ. ໂດຍ. ເຫຼືອບໍ່ຫຼວງບໍ່ຫຼາຍເນາະ. ໄປຊັ້ນເນາະ. ເອົາ ກໍມີແຕ່ມື້ອື່ນມາເບິ່ງມາຊົມກັນ ພີ່ນ້ອງເອີຍ ວ່າຊິໄປຮອດຂັ້ນຕອນໃດ ເພາະວ່າທາງຊ່າງວ່າມື້ອື່ນໄດ້ຈວດຈາດຫຼາຍແທ້ແນ່ນອນ ມື້ອື່ນນີ້ເນາະ. ໂດຍ. ມື້ນີ້ເພິ່ນກັບກ່ອນລະ ພີ່ນ້ອງເອີຍ. ນັ່ງພັກເຕັກໜ້ອຍໜຶ່ງເມື່ອກີ້ນີ້. ທາງຊ່າງເພິ່ນນີ້ເປັກຄູ່ມື້ເດ້. ໂດຍ. ພໍມີແຮງເດ້. ໂດຍ. ເພິ່ນຊິເປັກເປັນວິທີເພິ່ນຢູ່ເນາະ ຊ່າງສາຍເປັກເນາະ. ແຕ່ວ່າເພິ່ນເຮັດວຽກກໍຄືເຮັດວຽກໄດ໋ເນາະ ຊ່າງເພິ່ນບໍ່ໄດ້ວ່າຂາດວຽກຂາດງານ ເປັກ ໂດຍ ແບບມ່ວນ. ໂດຍ. ພໍ ມີແຮງແລ້ວກໍເມືອນອນເນາະ. ໂດຍ ເອົາ ພີ່ນ້ອງເອີຍ ໄປຊັ້ນເນາະ ມີແຕ່ວ່າມື້ອື່ນມາເບິ່ງຊ່າງເພິ່ນເຮັດອີກ ພີ່ນ້ອງເອີຍ. ມື້ນີ້ກະລ່ຳລາແລ້ວລະເນາະ. ໂດຍ ມີແຕ່ວ່າເກັບອຸປະກອນໃຫ້ຊ່າງເບິດແລ້ວບໍ່? ໂດຍ ໝົດແລ້ວ. ເຈົ້າເອົາໄວ້ໃນບໍ່ຕອນຄືນນະ? ໂດຍ ເອົາໄວ້ໃນແຫຼະ. ໄວ້ນອກບໍ່ໄດ້ເນາະ. ໂດຍ ເຂົາມາຫິ້ວໄປ ມາຫິ້ວໄປບໍ່ຍັງເດ້. ໂດຍ ໜຶ້ງເຂົ້າແລ້ວລະບໍ່? ແລ້ວແລ້ວ ບໍ່ມີແນວຈີ່ເດີມື້ນີ້. ມື້ນີ້ບໍ່ມີແນວຈີ່ມື້ນີ້ເນາະ. ໂດຍ ມື້ໃໝ່ພຸ້ນແຫຼະມີແນວຈີ່. ໄປຊະເຈືອງເນາະ. ໂດຍ ສະບາຍດີ ສະບາຍດີເນາະ. ມື້ອື່ນພໍ້ກັນໃໝ່ເຮົາ. ເຂົ້າໄມກ່ອນ. ໂອ້ຍ ໜາວສະແງດມາແລ້ວເດ້ນີ້. ໂດຍ ເລີ່ມເຢັນມາແລ້ວພີ່ນ້ອງເອີຍ. ສະແງດ ສະແງດ ເຢັນມາແລ້ວເນາະ. ໂອ້ຍ ໂອ້ຍ ມາແລ້ວເດ້ນີ້. ເນາະ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາແລ້ວເນາະ. ກ່ອນອື່ນກະຂອບບຸນຂອບຄຸນທັງພໍ່ກັບແມ່ເນາະ ພໍ່ສອນກັບແມ່ພັດເນາະ ທີ່ຝາກເງິນມາຮ່ວມສົມທົບສ້າງເຮືອນຊານໃຫ້ກັບອາເຈືອງເນາະ. ຂໍໃຫ້ພໍ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຊິເຮັດຫຍັງ ຄ້າຂາຍຫຍັງກໍຂໍໃຫ້ລ່ຳໆລວຍໆເນາະ. ສິ່ງສຳຄັນກໍຄືສຸຂະພາບຮ່າງກາຍແຂງແຮງນີ້ແຫຼະເນາະ. ເດີນທາງໄປໃສມາໃສກໍໃຫ້ທັງພໍ່ກັບແມ່ຕະຫຼອດປອດໄພເດີເນາະ. ໜາວແລ້ວທາງນີ້ກໍໄດ້ ໄປແລ້ວເນາະ. ຈັ່ງໃດກໍຂອບຄຸນຂອບຄຸນແຟນພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເດີເນາະ. ສຳລັບວັນນີ້ໄປກ່ອນເນາະ ເລີ່ມໜາວເຂົ້າ ໜາວເຂົ້າ ເຢັນມາແລ້ວພີ່ນ້ອງ. ໄປ ສະບາຍດີເດີ ບາຍບາຍ.